ຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນຈະມາເຢືອນ ສປປ ລາວ ຢ່າງເປັນທາງການໃນລະຫວ່າງວັນທີ 17 ຫາ 21 ພະຈິກ ປີ 2025. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບຂອງເຈົ້າຍິງໄອໂກະ ທີ່ກຳລັງຈະມາເຢືອນ ສປປ ລາວ ຂອງເຮົາຢ່າງເປັນທາງການ, ເຊິ່ງຈະເດີນທາງມາລະຫວ່າງວັນທີ 17 ຫາ 21 ພະຈິກ ປີ 2025 ເນາະ, ເຊິ່ງວ່າເປັນການເຢືອນ ສປປ ລາວ ຄັ້ງທຳອິດ ແລະກະມາເຢືອນຢ່າງເປັນທາງການ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ Lao Youth Radio FM 90 Megahertz ເນາະ, ເຊິ່ງວ່າເພິ່ນໄດ້ເອົາລົງເອົາໄວ້. ຕາມແຈ້ງການຂອງກະຊວງການຕ່າງປະເທດໃຫ້ຮູ້ວ່າ, ໂດຍການຕອບສະໜອງການເຊື້ອເຊີນຂອງພະນະທ່ານ ນາງ ປານີ ຢາທໍຕູ້ ຮອງປະທານສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ຈະສະເດັດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 17 ພະຈິກ ຫາ 21 ພະຈິກ 2025 ທີ່ຈະມາເຖິງນີ້. ເຊິ່ງເປັນການຢ້ຽມຢາມຕ່າງປະເທດຢ່າງເປັນທາງການຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ. ການຢ້ຽມຢາມ ສປປ ລາວ ຢ່າງເປັນທາງການຄັ້ງນີ້, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນມີຂຶ້ນໃນທ່າມກາງບັນຍາກາດທີ່ສອງປະເທດ ສປປ ລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດນຳກັນຄົບຮອບ 70 ປີ ແລະກະຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ ສປປ ລາວ ເຊິ່ງເລີ່ມຕັ້ງແຕ່ປີ 1965 ເປັນຕົ້ນມາ. ດັ່ງນັ້ນ, ການຢ້ຽມຢາມຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ຈຶ່ງເປັນຂີດໝາຍສຳຄັນໜຶ່ງ ສຳລັບປະຫວັດສາດຂອງການພົວພັນຮ່ວມມືລະຫວ່າງສອງປະເທດ ສປປ ລາວ ແລະ ຍີ່ປຸ່ນ ແລະ ທັງເປັນການຜັນຂະຫຍາຍເລື່ອງຂອງການເປັນຄູ່ຮ່ວມຍຸດທະສາດຮອບດ້ານລາວ ແລະ ຍີ່ປຸ່ນ ໃຫ້ເປັນຮູບປະທຳຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ການເຄື່ອນໄຫວສຳຄັນຂອງເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນຄັ້ງນີ້ ນອກຈາກຈະມາພົບປະກັບການນຳຂັ້ນສູງສຸດທຸກຂັ້ນຂອງ ສປປ ລາວ ແລ້ວ ແລະ ຍັງຈະຢ້ຽມຊົມສະຖານທີ່ທາງດ້ານວັດທະນະທຳສຳຄັນ ແລະ ຍັງຈະສະເດັດຢ້ຽມຢາມແຂວງຫຼວງພະບາງອີກດ້ວຍ. ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ຊື່ທາງການກໍຄືສົມເດັດເຈົ້າຍິງໄອໂກະ ຫຼືວ່າ Her Imperial Highness Princess Aiko. ຊື່ພະລາຊະທານສຳລັບສະມາຊິກລາຊະວົງຂອງຍີ່ປຸ່ນກໍຄືເຈົ້າຍິງໂທຊິ ຫຼື ໂທຊິໂນມິຍະ Princess Toshi ຫຼືວ່າ ໂທຊິໂນມິຍະ ເກີດເມື່ອວັນທີ 1 ທັນວາ ປີ 2001 ລວມອາຍຸ 24 ປີ, ເຊິ່ງຈົບການສຶກສາຈາກພາກວິຊາພາສາ ແລະ ອັກສອນສາດຂອງຍີ່ປຸ່ນ ແລະ ກະຄະນະອັກສອນສາດມະຫາວິທະຍາໄລກາກຸຊູອິນ ປະເທດຍີ່ປຸ່ນ. ປັດຈຸບັນເຈົ້າຍິງໄອໂກະໄດ້ເຮັດວຽກຮ່ວມກັບວົງການກາແດງຂອງປະເທດຍີ່ປຸ່ນ. ສົມເດັດເຈົ້າຍິງໄອໂກະແມ່ນລູກສາວຄົນດຽວຂອງສົມເດັດເຈົ້າຈັກກະພັດນາລຸຮິໂຕະ ແລະ ກະພະລາຊິນີມາຊາໂກະແຫ່ງປະເທດຍີ່ປຸ່ນ ແລະ ກະຍັງບໍ່ເຄີຍຢ້ຽມຢາມຕ່າງປະເທດເທື່ອ. ອັນນີ້ຄືເນື້ອໃນຂອງຂ່າວທີ່ທາງແຟນເພຈເພິ່ນເອົາລົງເນາະ, ກໍຄືເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນຈະມາເຢືອນ ສປປ ລາວ ຂອງເຮົາຢ່າງເປັນທາງການ. ນີ້ຖືເປັນການຢ້ຽມຢາມຕ່າງປະເທດຢ່າງເປັນທາງການຄັ້ງທຳອິດຂອງເຈົ້າຍິງໄອໂກະເນາະ, ເຊິ່ງວ່າ ສປປ ລາວ ເຮົາຖືວ່າເປັນປະເທດທຳອິດທີ່ວ່າໄດ້ຕ້ອນຮັບຢ່າງເປັນທາງການ, ເຊິ່ງວ່າອັນນີ້ເປັນສິ່ງທີ່ໜ້າຍິນດີ ແລະ ກໍປາບປື້ມຫຼາຍເນາະ ສຳລັບເຈົ້າຍິງໄອໂກະທີ່ຈະມາເຢືອນ ສປປ ລາວ, ເຊິ່ງມັນເປັນບາດກ້າວໜຶ່ງທີ່ວ່າຈະຮັດແໜ້ນສາຍພົວພັນລະຫວ່າງ ສປປ ລາວ ແລະ ຍີ່ປຸ່ນໃຫ້ແໜ້ນແຟ້ນຍິ່ງໆຂຶ້ນ. ຄືລາວ ແລະ ຍີ່ປຸ່ນເລີ່ມພົວພັນທາງການທູດນຳກັນຕັ້ງແຕ່ປີ 1955 ຈົນມາຮອດປີ 2025 ຄົບຮອບ 70 ປີພໍດີ. ເຊິ່ງວ່າຕອນນີ້ປວງຊົນລາວທົ່ວປະເທດຍິນດີຕ້ອນຮັບເຈົ້າຍິງໄອໂກະຈາກຍີ່ປຸ່ນໃຫ້ມາເຢືອນ ສປປ ລາວ ຢ່າງເປັນທາງການເນາະ. ຖ້າວ່າຮອດມື້ແທ້ໆເພິ່ນມາເນາະ, ເພິ່ນສະເດັດມາ ເຮົາກໍຈະມີການອັບເດດ ແລ້ວກໍມາອ່ານຂ່າວໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນຕື່ມເນາະ. ຕອນນີ້ກໍລໍຖ້າໄປກ່ອນ. ແລະ ບັດນີ້ເຮົາຈະມາສະຫຼຸບເລື່ອງໜຶ່ງເນາະ ກ່ຽວກັບຂ່າວທີ່ວ່າມັນເກີດຂຶ້ນໃນຊ່ວງທີ່ຜ່ານມາ, ກໍຄືເລື່ອງຂອງປາກົດການຫຍໍ້ທໍ້ທີ່ວ່າມັນເກີດຂຶ້ນໃນງານນະມັດສະການພະທາດຫຼວງວຽງຈັນ. ປີນີ້ຖືວ່າໂຊກດີ ເຫດການມັນເກີດຂຶ້ນໜ້ອຍ ຖ້າທຽບໃສ່ປີທີ່ຜ່ານມາເນາະ. ປີນີ້ຖືວ່າເກີດຂຶ້ນໜ້ອຍ ເພາະວ່າມີກຳລັງເຈົ້າໜ້າທີ່ຄ່ອນຂ້າງທີ່ຈະໜາແໜ້ນກວ່າທຸກປີ. ໃນງານນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 1 ຫາວັນທີ 5 ພະຈິກ ປີ 2025 ທີ່ຜ່ານມາ, ໄດ້ມີປາກົດການຫຍໍ້ທໍ້ເກີດຂຶ້ນທັງໝົດແມ່ນເກົ້າລາຍ, ໃນນັ້ນການແຫກກະເປົາເພື່ອເອົາຊັບມີຫົກລາຍ, ການຈົກກະເປົາເພື່ອເອົາຊັບແມ່ນໜຶ່ງລາຍ, ຊິງຊັບແມ່ນໜຶ່ງລາຍ ແລະ ກະທຳຮ້າຍຮ່າງກາຍແມ່ນໜຶ່ງລາຍ. ໃນຂະນະທີ່ເຈົ້າໜ້າທີ່ສາມາດກັກຕົວຜູ້ກໍ່ເຫດໄດ້ຈຳນວນໜຶ່ງມາດຳເນີນຄະດີຕາມກົດໝາຍຂອງ ສປປ ລາວ ຕໍ່ໄປ. ທ່ານ ພົນຈັດຕະວາ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໃຫ້ສຳພາດເມື່ອບໍ່ດົນມານີ້ວ່າ ໄລຍະ 5 ວັນຂອງການສະເຫຼີມສະຫຼອງບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ກໍຄືກອງບັນຊາການ ປກ ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຈັດກຳລັງເຂົ້າປ້ອງກັນທັງໝົດແມ່ນ 2,600 ກວ່າສະຫາຍ. ມີກຳລັງປ້ອງກັນຊາດ ແລະ ກຳລັງປ້ອງກັນຄວາມສະຫງົບທັງສູນກາງ ແລະ ນະຄອນຫຼວງວຽງຈັນ. ນອກນັ້ນຍັງມີກຳລັງຊາວໜຸ່ມຂອງນະຄອນຫຼວງວຽງຈັນໄດ້ເຂົ້າຮ່ວມ, ໂດຍໄດ້ສຸມກຳລັງເຮັດວຽກປ້ອງກັນຄວາມສະຫງົບຢ່າງມີຜົນສຳເລັດ, ຊຶ່ງໄດ້ຈັດແບ່ງກຳລັງຢູ່ແຕ່ລະຈຸດ ເຮັດໃຫ້ງານດັ່ງກ່າວມີຄວາມສະຫງົບໂດຍພື້ນຖານ. ຢ່າງໃດກໍຕາມ, ໃນງານບຸນນະມັດສະການພະທາດຫຼວງວຽງຈັນປີນີ້ ຍັງປາສະຈາກບໍ່ໄດ້ເລື່ອງຂອງສະພາບການ ຫຼືວ່າປາກົດການຫຍໍ້ທໍ້ທີ່ວ່າເກີດຂຶ້ນ, ເຊິ່ງພວກຄົນບໍ່ດີໄດ້ສວຍໃຊ້ໂອກາດກໍ່ເຫດໃນໄລຍະທີ່ມີມວນຊົນເຂົ້າມາທ່ຽວງານຢ່າງໜາແໜ້ນ. ສ່ວນສາເຫດທີ່ວ່າກໍ່ໃຫ້ເກີດຄວາມເສຍຫາຍນັ້ນ ກໍຍ້ອນຜູ້ທີ່ວ່າເປັນເຈົ້າຂອງຊັບເນາະ ຂາດສະຕິໃນການຮັກສາຊັບສິນຂອງຕົນເອງ, ພາຍກະເປົາໄປທາງດ້ານຫຼັງ ແລະ ກະບ່ຽງໄວ້ທາງຂ້າງ, ຈຶ່ງຖືກຄົນບໍ່ດີແຫກກະເປົາເອົາຊັບດ້ານໃນໄດ້. ສຳລັບຜົນເສຍຫາຍທີ່ວ່າເກີດຂຶ້ນໃນປີນີ້, ຖ້າທຽບໃສ່ປີທີ່ຜ່ານມາຖືວ່າມີໜ້ອຍ, ເພາະວ່າມີພຽງແຕ່ເງິນກີບ 5,500,000 ກີບ ແລະ ເງິນບາດ 4,600 ບາດ ແລະ ເງິນໂດລາ 223 ໂດລາ. ນອກຈາກນັ້ນກໍຍັງມີສາຍຄໍຄຳ ແລະ ໂທລະສັບມືຖືຈຳນວນໜຶ່ງ, ເຊິ່ງເຈົ້າໜ້າທີ່ສາມາດກັກຕົວຜູ້ກໍ່ເຫດ ຫຼືວ່າຄົນຮ້າຍໄດ້ຈຳນວນໜຶ່ງ ມາດຳເນີນຄະດີຕາມກົດໝາຍຂອງ ສປປ ລາວ ຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນ, ກໍຄືປີນີ້ຖ້າທຽບໃສ່ປີທີ່ຜ່ານມາຖືວ່າມີໜ້ອຍສຳລັບປາກົດການຫຍໍ້ທໍ້ທີ່ວ່າເກີດຂຶ້ນ. ຖືວ່າໂຊກດີຫຼາຍປີນີ້ ເພາະວ່າເຈົ້າໜ້າທີ່ເພິ່ນເຮັດວຽກຢ່າງເຂັ້ມງວດເນາະ. ເຊິ່ງວ່າມູນຄ່າຄວາມເສຍຫາຍຖ້າທຽບໃສ່ປີທີ່ຜ່ານມາ ປີນີ້ກໍຖືວ່າຍັງໜ້ອຍເຊັ່ນກັນເນາະ. ອັນນີ້ຖືວ່າເປັນຄວາມໂຊກດີ. ແຕ່ວ່າເຫດການທີ່ມັນເປັນຂ່າວດັງແດ່ ສຳລັບເຫດການທີ່ວ່າເກີດຂຶ້ນໃນງານນະມັດສະການພະທາດຫຼວງວຽງຈັນ ກໍຄືເລື່ອງຂອງການທຳຮ້າຍຮ່າງກາຍກັນ ແລ້ວກໍເປັນຂ່າວໂດ່ງດັງ. ກໍຄືເຫດການແມ່ນມັນເກີດຂຶ້ນຢູ່ເສັ້ນທາງທີ່ຈະເດີນທາງໄປທີ່ງານນະມັດສະການພະທາດຫຼວງວຽງຈັນ. ກໍຄືໄວລຸ້ນເນາະ, ໄວລຸ້ນຂັບລົດຈັກສອງຄັນຕຳກົ້ນກັນໃນຊ່ວງທີ່ວ່າລົດມັນຕິດ. ຫຼັງຈາກນັ້ນກໍມີການໂອ້ລົມກັນເລັກນ້ອຍ ແລ້ວກໍມີປາກສຽງກັນ ແລ້ວກໍຊົກຕ່ອຍກັນ ແລ້ວກໍໃຊ້ແກ້ວເບຍເນາະ ໃນການຟາດໃສ່ໜ້າກັນ ແລ້ວກໍຄິ້ວແຕກ. ເຊິ່ງວ່າກາຍເປັນຂ່າວໂດ່ງດັງ ເພາະວ່າມີຄົນຖ່າຍຮູບໄວ້ໄດ້. ເຊິ່ງວ່າໃນປັດຈຸບັນຍັງບໍ່ສາມາດທີ່ຈະຈັບຄົນຮ້າຍໄດ້ ເນື່ອງຈາກວ່າຄົນຮ້າຍຍັງຫຼົບໜີຢູ່ໃນປັດຈຸບັນ ແລ້ວກໍມີການໂພສເຍາະເຍີ້ຍຜູ້ທີ່ວ່າເປັນຜູ້ບາດເຈັບ ຫຼືວ່າຄູ່ກໍລະນີເນາະ. ເຊິ່ງວ່າຕອນນີ້ເຈົ້າໜ້າທີ່ກຳລັງດຳເນີນການເນາະ, ແຕ່ວ່າຍັງບໍ່ສາມາດທີ່ຈະຈັບໂຕຄົນທີ່ວ່າກໍ່ເຫດໃຊ້ຄວາມຮຸນແຮງໄດ້. ອັນນີ້ຖືວ່າເປັນຂ່າວທີ່ສັງຄົມໃຫ້ຄວາມສົນໃຈ ແລະກໍເປັນຄວັນຫຼົງຈາກງານນະມັດສະການພະທາດຫຼວງວຽງຈັນເນາະ. ເຊິ່ງວ່າຕອນນີ້ກໍຕ້ອງໄດ້ລຸ້ນນຳກັນວ່າເຈົ້າໜ້າທີ່ຕຳຫຼວດຊິຈັບໄດ້ຫຼືບໍ່, ແຕ່ຖ້າວ່າມີຂໍ້ມູນເພີ່ມເຕີມ ຫຼືວ່າຄວາມຄືບໜ້າອີ່ຫຍັງກໍຕາມເນາະ, ດຽວເຮົາຈະມາອັບເດດໃຫ້ຟັງເພີ່ມເຕີມ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີເນາະ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.